ຄລິບນີ້ກະຊິພາຫຼານ ສອນຫຼານຫໍ່ຂະໜົມແໜບເນາະ ຫໍ່ແບບນີ້ ແບບນີ້ ໃຫ້ມັນເປັນສາມຫຼ່ຽມຈຸກໆ ແບບນີ້ເນາະ. ທຳອິດກະເຮົາກະໄດ້ໃບຕອງທີ່ປະມານຄືບໜຶ່ງນີ້ແຫຼະ ແລ້ວກະສວຍເບື້ອງສົ້ນທັງຫົວໃບຕອງ. ຍັງພັບບໍ່ເປັນຢູ່ ນີ້ໆ ພັບແບບນີ້ ຈັບທາງນີ້ມາ ພັບແບບນີ້ ບໍ່ໄດ້ບໍ? ເຮັດບາດນີ້ ນີ້ພັບແບບນີ້ນະ ໃຫ້ມັນແຫຼມໆ ທາງກົ້ນ. ພັບໄດ້ແລ້ວ ຍັງພັບບໍ່ໄດ້ ເອົາຈັບກ້ອງໃຫ້ນີ້ ຊິພັບໃຫ້ນີ້. ນີ້ ສົມມຸດເຮົາຈັບທາງຫົວມັນມານີ້ເນາະ ຈັບທາງຫົວໃບຕອງອອກມາທາງໜ້າເຮົານີ້ນະ. ແລ້ວເຮົາຈັບສອງມື ແລ້ວເອົານິ້ວນີ້ເນັ້ນແບບນີ້ນະ ເນັ້ນແລ້ວກໍພັບແບບນີ້ ນີ້ເຫັນບໍ່? ແລ້ວມັນຈະໄດ້ເປັນຈະໂຫຼກແຫຼມໆ ແບບນີ້. ບາດນີ້ເຮົາກໍເອົາຂະໜົມທີ່ເຮົາລ້ອມ ແລ້ວກໍໃສ່ໃຈໄວ້ແລ້ວນີ້ ມາໃສ່ ເອົາລົງນີ້. ລາງຄົນຫາ ຄັນຢາກໃຫ້ມັນບໍ່ຕິດໃບຕອງ ເຂົາເອົານ້ຳມັນພືດມາທາກ່ອນກໍໄດ້ນີ້ ແລ້ວກໍຈະພັບມາແບບນີ້ ພັບຮອບໜຶ່ງ ພັບຮອບທີສອງ ບາດນີ້ສາມ ລົງມາແບບນີ້ ສີ່ ແລ້ວມາປິ່ນພາກ ບາດນີ້ຫ້າ ພັບທີຫ້າ ແລະ ພັບທີຫົກ ບາດນີ້ ແລ້ວເຮົາຈະສອນ ສົມມຸດວ່າມັນຍາວເນາະ ມັນຍາວແບບນີ້ນີ້ ເຮົາມີມີດຕັດປະຈຳໄວ້ນີ້ໆ ແລ້ວກໍຕັດແບບນີ້ ເຮົາຈະໄດ້ປາຍສວຍໆ ແຫຼມໆ ນີ້ສອດເຂົ້າຫອມເຂົ້າເລີບມັນນີ້ ເດ້ ເປັນຈັກພັບນຳກີ້ນີ້ ຫົກພັບແມ່ນບໍ່? ເດ້ ສຳເລັດສວຍງາມແມ່ນບໍ່?